ນີ້ພີ່ນ້ອງ ຄືບ້ານ ໝູ່ບ້ານລຶກລັບ ຢູ່ທີ່ ສປປ ລາວ ທຸກຄົນ. ອັນນີ້ເປັນບ້ານເຮືອນຂອງເພິ່ນທຸກຄົນ ແຕ່ວ່າບໍ່ເຫັນຄົນ ຄົນກໍບໍ່ເຫັນຫຼາຍທຸກຄົນ. ແຕ່ວ່າໝູ່ບ້ານນີ້ມີ 12 ຫຼັງຄາເຮືອນ 13 12 13 ຫຼັງຄາເຮືອນນີ້ແຫຼະພີ່ນ້ອງ. ບາດນີ້ຈະພາພີ່ນ້ອງເຂົ້າໄປເບິ່ງທາງໃນວ່າເປັນແນວໃດ ອັນເພິ່ນເຮັດແນວໃດ ທາງບ້ານທາງຊ່ອງໃຊ້ຊີວິດກັນເຮັດແນວໃດພີ່ນ້ອງ ໄປເບິ່ງນຳກັນທຸກຄົນ. ສະບາຍດີຈານ. ສະບາຍດີ. ໂອ້ຍ ຊິໄປທາງໃດດຽວນີ້ ຄືພາຍແຫພາຍຫຍັງດຽວນີ້ຫາ? ຊິໄປຕຶກແຫ. ໂອ້ ລົງເຊບໍ່ດຽວນີ້ຫາ? ໂອ້ ປາຫຍັງວະ ປາກະບອກຂຶ້ນ. ໂອ້ ປາກະບອກຂຶ້ນບໍ່? ຊ່ວງແລ້ງນີ້ບໍ່ ປາກະບອກຂຶ້ນຫັ້ນບໍ່? ແມ່ນ ຍາມແລ້ງມັນກໍຂຶ້ນ. ໂອ້ ຂ້ອຍຄິດວ່າຊ່ວງແລ້ງມັນບໍ່ຂຶ້ນ ຊ່ວງວ່າໜ້າຝົນບໍ່ແມ່ນເນາະ. ບໍ່ ຍາມແລ້ງແຮ່ງຂຶ້ນຫຼາຍ. ໂອ້ ໄປຊັ້ນ ເຂົາເວົ້າວ່າຊັ້ນເລີຍ ໄປເບິ່ງນຳກັນທຸກຄົນ. ຍາມແລ້ງແຮ່ງຂຶ້ນຫຼາຍ ຍາມຝົນ ໂອ້ ຍາມຝົນເອົາບໍ່ໄດ້ ດຳຫຼາຍ. ນ້ຳຊ່ວງນີ້ຂຶ້ນບໍ່ ຫຼືນ້ຳແນວໃດຊ່ວງນີ້ຫາ? ນ້ຳຂຶ້ນ. ນ້ຳຂຶ້ນບໍ່ຊ່ວງນີ້ຫາ? ນ້ຳຂຶ້ນຫຼາຍ. ກໍຄືວ່າຝົນຕົກບໍ່ ນ້ຳຂຶ້ນນີ້ບໍ່? ບໍ່ ຝົນບໍ່ຕົກ ເພາະວ່ານ້ຳເຂົາເຈົ້າປ່ອຍມາແຕ່ອັນແກ້ງພະລານເດ້. ອໍ ເຂົາປ່ອຍມາແຕ່ແກ້ງພະລານເນາະ. ແມ່ນ. ອໍ ນີ້ຈະເປັນລົດໄຖເພິ່ນແກ່ເຂົ້າ ພີ່ນ້ອງ ເຂົ້ານາແຊງຊ່ວງນີ້ກໍດີ. ສະບາຍດີ ສະບາຍດີທຸກຄົນ ມື້ນີ້ກໍຊິໄດ້ເດີນທາງໄປທາງເມືອງຊົນ ພີ່ນ້ອງ ບັງເອີນມາພົບກາຍຮ້ານນ້ອຍ ພີ່ນ້ອງ ແຄມທາງນັ້ນແຫຼະ ເປັນຮ້ານຂາຍຂອງຢູ່ຂອງກິນປະເພດໝາກແຕງ ໝາກສາລີທຸກຄົນ. ຕອນນີ້ທາງໄປບ້ານຕາແຫຼວທຸກຄົນ ມາເບິ່ງທາງໜ້າ ອໍ ທຸກຄົນ ຕົ້ນຕານໃສ່ຫຼາຍຢູ່ພີ່ນ້ອງເອີຍ. ຕອນນີ້ກະແມ່ຄ້າຂາຍກະຂາຍດີໆເດ້ພີ່ນ້ອງ ຢູ່ໃກ້ທາງ. ໂອ້ ຂາຍດີແມ່ຄ້າເຮົາມື້ນີ້ເນາະ. ປາໂທ້ ຂາຍດີ ມີແຕ່ຂອງແຊບໆ ໝາກສາລີ. ໝາກສາລີ ໝາກແຕງ ໝາກມ່ວງ ໝາກສາລີ ໝາກແຕງ ໝາກມ່ວງ. ໂອ້ ເປັນຮ້ານແຄມທາງ ຮ້ານນ້ອຍແຄມທາງເດີ ຮ້ານນ້ອຍແຄມທາງທຸກຄົນ. ກໍຫຼາຍຄົນມາອຸດໜູນ ໄປກາຍໄປກາຍມາພີ່ນ້ອງ. ໝາກແຕງນ້ອຍ ກັດພວກພວກໂລດນີ້. ແມ່ນ ມັນຕ້ອງຊອຍຈຸແບບນີ້. ເອີ ຊອຍຈຸ. ຕອນນີ້ເຮົາກໍຊິໄດ້ເດີນທາງຕໍ່ພີ່ນ້ອງ ເພາະຕອນນີ້ກໍສວຍເຕີບແລ້ວ. ຕອນນີ້ກຳລັງມຸ່ງໜ້າໄປສູ່ບ້ານຕາແຫຼວພີ່ນ້ອງ. ອັນນີ້ເປັນຂົວ ຊິໄປບ້ານຕາແຫຼວເລີຍພີ່ນ້ອງເອີຍ. ໂອ້ ມື້ນີ້ວ່າຊິເດີນທາງໄປເມືອງຊົນກັບທີມງານບ່າວພອນນອນຢູ່ນາພີ່ນ້ອງ. ມາເບິ່ງບັນຍາກາດແຄມທາງງາມໆ ພີ່ນ້ອງເອີຍ. ໂອ້ ໂອ້ ຂົວນີ້ຢູ່ສູງ. ລາດໜໍ່ໄມ້ບໍ່? ລາດໜໍ່ໄມ້. ໂອ້ ຊ່ວງໜໍ່ໄມ້ອອກຊ່ວງນີ້ເນາະ ເປັນຕະຫຼາດນ້ອຍເດ້ພີ່ນ້ອງ ແຄມທາງ. ອໍ ຊ່ວງຫອຍກໍຫອຍແຫຼະ ຊ່ວງຫອຍກໍຫອຍແມ່ນບໍ່? ເລີ່ມເຂົ້າສູ່ລະບົບຕະຫຼາດນ້ອຍ. ສະແດງວ່າບ້ານຕາແຫຼວນີ້ ເຂົ້າບ້ານຕາແຫຼວນີ້ເນາະ. ຕອນນີ້ເດີນທາງກຳລັງຮອດບ້ານຕາແຫຼວພີ່ນ້ອງ ຊິມຸ່ງໜ້າໄປທາງເມືອງຊົນ ກາຍເມືອງຊົນພຸ້ນອີກແລ້ວພີ່ນ້ອງເອີຍ. ທາງກໍທາງຍາກ ບາດນີ້ຊິໄປໄດ້ຢູ່ບໍ່ບາດນີ້? ເອົາດີໆ ເອົາດີໆເດ້. ພາກັນລົ້ມນີ້ກໍພໍແຮງເດ້ນີ້. ໂອ້ໂດ ທາງມັນມີປ້າຍບອກໄດ໋. ມີປ້າຍບໍ່? ເອີ ບໍ່ໄດ້ມີປ້າຍບອກ. ບໍ່ມີປ້າຍເນາະ ມັນກໍໄປຍາກແລ້ວແມ່ນບໍ່? ເອີ ບາງຄົນຊິບໍ່ຮູ້ ແຕ່ວ່າເຮົາມາລົ້ມຂົວນີ້ ບໍ່ມີປ້າຍບອກເລີຍນະ. ເອີ ເຮັດໃດຊິໄປໄດ້ບາດນີ້? ອາຈານ ຄ່ອຍໆ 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 ເອົາຄັກແນ່ເດີ ເອົາຄັກແນ່ເດີ ເອົາຄັກແນ່ເດີ. ເປັນບ້ານເນາະ. ໂອ້ໂຫ ເປັນບ້ານລຶກລັບເນາະ ເປັນບ້ານນ້ອຍແມ່ນບໍ່? ເປັນບ້ານນ້ອຍ ບ້ານລຶກລັບ ບ້ານນີ້ ແຕ່ວ່າຄົນສ່ວນຫຼາຍບໍ່ຮູ້ນະວ່າແມ່ນເປັນມີບ້ານຄົນຢູ່ໃນນີ້. ສະບາຍດີ ສະບາຍດີທຸກຄົນ. ມື້ນີ້ກໍໄດ້ມາຮອດບ້ານ ໝູ່ບ້ານລຶກລັບທຸກຄົນ ກໍຈະພາທຸກຄົນເຂົ້າໄປເບິ່ງທາງໃນບ້ານເພິ່ນທຸກຄົນ. ຕອນນີ້ກໍໄດ້ຮອດບ້ານແລ້ວທຸກຄົນ ໄປທຸກຄົນເຂົ້າໄປເບິ່ງນຳກັນທຸກຄົນ. ນີ້ພີ່ນ້ອງ ຄືບ້ານ ໝູ່ບ້ານລຶກລັບ ຢູ່ທີ່ ສປປ ລາວ ທຸກຄົນ. ອັນນີ້ເປັນບ້ານເຮືອນຂອງເພິ່ນທຸກຄົນ ແຕ່ວ່າບໍ່ເຫັນຄົນ ຄົນກໍບໍ່ເຫັນຫຼາຍທຸກຄົນ. ແຕ່ວ່າໝູ່ບ້ານນີ້ມີ 12 ຫຼັງຄາເຮືອນ 13 12 13 ຫຼັງຄາເຮືອນນີ້ແຫຼະພີ່ນ້ອງ. ບາດນີ້ຈະພາພີ່ນ້ອງເຂົ້າໄປເບິ່ງທາງໃນວ່າເປັນແນວໃດ ອັນເພິ່ນເຮັດແນວໃດ ທາງບ້ານທາງຊ່ອງໃຊ້ຊີວິດກັນເຮັດແນວໃດພີ່ນ້ອງ ໄປເບິ່ງນຳກັນທຸກຄົນ. ສະບາຍດີຈານ. ສະບາຍດີ. ໂອ້ຍ ຊິໄປທາງໃດດຽວນີ້ ຄືພາຍແຮ່ພາຍຫຍັງດຽວນີ້ຫາ? ຊິໄປຕຶກແຮ່. ໂອ້ ລົງເຊບໍ່ດຽວນີ້ຫາ? ລົງເຊ. ໂອ້ ປາຫຍັງວະ ປາກະບອກຂຶ້ນ. ໂອ້ ປາກະບອກຂຶ້ນບໍ່? ຊ່ວງແລ້ງນີ້ບໍ່ ປາກະບອກຂຶ້ນຫັ້ນບໍ່? ແມ່ນ ຍາມແລ້ງມັນກໍຂຶ້ນ. ໂອ້ ຂ້ອຍຄິດວ່າຊ່ວງແລ້ງມັນບໍ່ຂຶ້ນ ຊ່ວງວ່າໜ້າຝົນບໍ່ແມ່ນເນາະ. ບໍ່ ຍາມແລ້ງແຮ່ງຂຶ້ນຫຼາຍ. ໂອ້ ໄປຊັ້ນ ເຂົາເວົ້າວ່າຊັ້ນເລີຍ ໄປເບິ່ງນຳກັນທຸກຄົນ. ຍາມແລ້ງແຮ່ງຂຶ້ນຫຼາຍ ຍາມຝົນ ໂອ້ຍ ຍາມຝົນເອົາບໍ່ໄດ້ ນ້ຳຫຼາຍ. ນ້ຳຊ່ວງນີ້ຂຶ້ນບໍ່ ຫຼືນ້ຳແນວໃດຊ່ວງນີ້ຫາ? ນ້ຳຂຶ້ນ. ນ້ຳຂຶ້ນບໍ່ຊ່ວງນີ້ຫາ? ນ້ຳຂຶ້ນຫຼາຍ. ຄືວ່າຝົນຕົກບໍ່ ນ້ຳຂຶ້ນນີ້ບໍ່? ບໍ່ ຝົນບໍ່ຕົກ ແຕ່ວ່ານ້ຳເຂົາເຈົ້າປ່ອຍມາແຕ່ອັນແກ້ງພະລານເດ້. ອໍ ເຂົາປ່ອຍມາແຕ່ແກ້ງພະລານເນາະ. ແມ່ນ. ອໍ ນີ້ຈະເປັນລົດໄຖເພິ່ນແກ່ເຂົ້າ ພີ່ນ້ອງ ເຂົ້ານາແຊງຊ່ວງນີ້ກໍດີ ເປັນເຮືອນທີ່ເກົ່າແກ່ພີ່ນ້ອງ ຫຼາຍສະຕະວັດເລີຍພີ່ນ້ອງ. ບັດນີ້ກໍຈະພາທຸກຄົນໄປເລາະເບິ່ງທາງໃນທຸກຄົນ. ອັນຈັກຫຼັງກໍນີ້ຫາ? 13 ຫຼັງຄາ. ອໍ 13 ຫຼັງຄາ. ນັບແຕ່ເຮືອນເປົ່າ. ອໍ ຄັນເຮືອນຄົນຢູ່ແທ້ໆກໍມີແຕ່ 10 ຫຼັງຄາ. ໂອ້ ບາງເທື່ອບາງຫຼັງກໍບໍ່ມີຄົນຢູ່ເນາະ. ອໍ ອັນນີ້ເປັນຫຼັງເພິ່ນສ້າງໃໝ່ທຸກຄົນ ເສົາງາມໆ ທຸກຄົນເອີຍ ເປັນເສົາກົມຫັ້ນນະ. ໂອ້ ງຽບສະຫງັດເດີທຸກຄົນເອີຍ. ເຮືອນຊານບ້ານຊ່ອງ ອັນທາງບ້ານເພິ່ນທຸກຄົນ ບໍ່ມີຄົນພີ່ນ້ອງ ແຕ່ວ່າຄົນຢູ່ແທ້ຫັ້ນ 10 ຫຼັງຄາເຮືອນ ຫຼັງເຮືອນປະມານ 13 ຫຼັງຄານີ້ແຫຼະເພິ່ນວ່າ ແຕ່ວ່າບໍ່ມີຄົນຢູ່ ຫວ່າງສອງສາມຫຼັງນີ້ແຫຼະພີ່ນ້ອງ. ອໍ ຊີວິດການເປັນຢູ່ຂອງເພິ່ນກໍບໍ່ເຫັນວ່າເພິ່ນເຮັດແນວໃດທຸກຄົນ ຄືວ່າຊ່ອຍໝ້ອຍຢູ່ ຫຼືວ່າອອກໄຮ່ອອກນາອອກຮົ້ວອອກສວນບໍ່ ພີ່ນ້ອງເອີຍ. ອັນນີ້ເປັນບ້ານ ໝູ່ບ້ານລຶກລັບທຸກຄົນ ອັນບາງຄົນອາດຈະບໍ່ເຄີຍຮູ້ບໍ່ເຄີຍເຫັນ ແຕ່ວ່າຢູ່ເມືອງຊົນນະບູລີກໍອາດຈະບໍ່ເຄີຍເຫັນທຸກຄົນ. ເປັນບ້ານ ໝູ່ບ້ານທີ່ຫຼັງເຮືອນນ້ອຍນະທຸກຄົນ ປະມານມຸງ 13 ນີ້ແຫຼະທຸກຄົນ. ແຕ່ວ່າອັນນີ້ເພິ່ນສ້າງບ້ານຂຶ້ນໃໝ່ພີ່ນ້ອງ ໂອ້ ສ້າງໄປເລື້ອຍໆ ທຸກຄົນ. ຫາກນ້ຳຖ້ວມເດ້ພີ່ນ້ອງ ຖ້ວມ ຖືວ່າຈົນຖ້ວມຫົວພຸ້ນແຫຼະ ສະເພາະບ່ອນບ່າວຄຳພຸງຢູ່ນີ້ແຫຼະພີ່ນ້ອງ. ບ້ານຂອງເພິ່ນນີ້ ໂອ້ ຢູ່ຕິດກັບເຊນະພີ່ນ້ອງ. ຈັກໜ່ອຍຊິພາທຸກຄົນໄປເບິ່ງທາງເຊທຸກຄົນ. ເປັນບ້ານທີ່ທຸກຄົນອາດຈະບໍ່ເຄີຍຮູ້ບໍ່ເຄີຍເຫັນນະທຸກຄົນ. ອໍ ແຕ່ວ່າມີໄຟຟ້າເດ້ພີ່ນ້ອງ ມີໄຟຟ້າໃຊ້. ອໍ ຍັງໄຄຢ່າງໜຶ່ງທຸກຄົນ ມີໄຟຟ້າໃຊ້ ແຕ່ວ່າບ້ານນີ້ຈະຍາວແບບນີ້ເລີຍພີ່ນ້ອງ ຢູ່ແຄມເຊນະພີ່ນ້ອງ. ທຸກຄົນກໍອາດຈະບໍ່ເຄີຍມາເຫັນດອກທຸກຄົນ. ເຫັນແລ້ວພີ່ນ້ອງ ອັນນີ້ແບບເກົ່າແກ່ຫຼາຍປີຫຼາຍສະຕະວັດເລີຍພີ່ນ້ອງ ເປັນບ້ານທີ່ເກົ່າທີ່ແກ່ຫັ້ນນະ ທຸກຄົນອາດຈະບໍ່ເຄີຍມາເຫັນທຸກຄົນເອີຍ. ຕອນນີ້ກໍຈະພາທຸກຄົນເລາະໄປເລື້ອຍໆ ລົງເຊພີ່ນ້ອງ. ໂດຍຢາກລົງໄປເບິ່ງ ເພິ່ນວ່າໄດ້ປາຂຶ້ນ ຍາມນີ້ປາຫຼາຍວ່າ. ອໍ ໂດຍ ໂດຍ ໂດຍ. ເລົ້າເຂົ້າເພິ່ນຮຽງຄັກເດ້ພີ່ນ້ອງ ສັນຍະລັກຈະມີເຂົາຄວາຍພີ່ນ້ອງ. ອໍ ເຂົາຄວາຍຕິດໜ້າເລົ້າເດ້ທຸກຄົນເອີຍ. ໂອ້ ເລົ້ານີ້ຄູນເຂົ້າແມ່ນບໍ່ ຄັນໃສ່ແບບນີ້ແຫຼະ? ອໍ ຖືວ່າເພິ່ນຕັ້ງໃກ້ໆກັນໂລດເດ້. ໂອ້ ອັນນັ້ນເປັນຫຼັງໃໝ່ບໍ່? ອໍ ສົມ ຖືວ່າບັນຍາກາດທາງບ້ານຊ່ອງຂອງເພິ່ນກະສຸດປະມານນີ້ແຫຼະທຸກຄົນ. ບ້ານເຮືອນຂອງເພິ່ນເປັນບ້ານນ້ອຍທຸກຄົນ ບ້ານລຶບລັບທີ່ທຸກຄົນເຂົ້າມາບໍ່ຮອດແຫຼະທຸກຄົນເອີຍ. ອໍ ມາເບິ່ງກະຊີວິດການເປັນຢູ່ເພິ່ນຢູ່ ກະຖືວ່າເພິ່ນເຮັດໄຮ່ເຮັດນາທຸກຄົນ ເຮັດນາແຊງທຸກຄົນ. ຕອນນີ້ກະຊິໄດ້ກັບລົງເຊທຸກຄົນ ຈະພາທຸກຄົນໄປເບິ່ງທາງເຊພີ່ນ້ອງ ໄປໆ. ວັນນີ້ຈະພາທຸກຄົນລົງເຊພີ່ນ້ອງ ໄປຕຶກປາພີ່ນ້ອງເອີຍ. ຊ່ວງນີ້ປາຂຶ້ນ ເພິ່ນວ່ານ້ຳຫຼາຍຊ່ວງນີ້ຫາ. ອໍ ກະແປກ ແຕ່ວ່າບ້ານເຮົາໃນຊ່ວງໜ້າຝົນ ເຮືອນນັ້ນແມ່ນເຮືອນສາວລາວເປັນແພດນັ້ນນະ. ລາວ ຄົນເຄີຍເຫັນບໍ່ ຕົ້ນ ເຂົາເອີ້ນວ່າຕົ້ນໝາກລະມຸດ ຫຼືວ່າຕົ້ນນ້ຳນົມ ແຕ່ທີ່ບ້ານຂ້ອຍກໍຫຼາຍໆ. ລົງເຊພີ່ນ້ອງ ໄປເບິ່ງລົງເຊກັນພີ່ນ້ອງ ໄປຕຶກປາ ຕອນນີ້ປາຂຶ້ນພີ່ນ້ອງເອີຍ. ອໍ ມີຕົ້ນໝາກນ້ຳນົມເດ້ພີ່ນ້ອງເອີຍ. ອໍ ຕົ້ນໝາກນ້ຳນົມ ຕົ້ນໝາກລະມຸດພີ່ນ້ອງ ແຕ່ວ່າບໍ່ມີໝາກ ໝາກບໍ່ຫຼາຍປີນີ້. ອໍ ຮອດເຊແລ້ວພີ່ນ້ອງ ຮອດເຊແລ້ວ ບາດນີ້ຈະລົງເຊແລ້ວ ຈະພາທຸກຄົນໄປຕຶກປາທຸກຄົນ. ອໍ ອັນນີ້ຄືບັນຍາກາດແຄມຝັ່ງເຊເດີພີ່ນ້ອງເດີ. ບ້ານຫຍັງເກາະ? ບ້ານປ່າໃຫຍ່ ບ້ານປ່າໃຫຍ່. ແມ່ນ. ອໍ ບ້ານປ່າໃຫຍ່ເດີພີ່ນ້ອງ. ແຕ່ວ່າບ່າວຄຳພົງຍັງບໍ່ໄດ້ມາຈັກເທື່ອ ຫາກະມາເທື່ອດຽວແຫຼະພີ່ນ້ອງເອີຍ. ຖືວ່າທຸກຄົນກໍອາດຈະບໍ່ເຄີຍເຫັນທຸກຄົນ. ອັນແຮງອີ່ຫຼີ ບໍ່ຮູ້ເຊນະ ບັກໃຫຍ່. ອໍ ບໍ່ຮູ້ຈັນ ກິ້ງລອງເບິ່ງ ລອງເບິ່ງດູ. ເຈັດບາດນີ້. ບໍ່ນ້ຳມາບໍ່ນີ້ນະ? ແຕ່ກີ້ຄືວ່າບໍ່ຫຼາຍປານນີ້ ເຮັດຈະຖ່າຍລົງ. ອໍ ສະແດງວ່ານ້ຳມານີ້ເນາະ. ນ້ຳມາຢູ່ໃດເຮີ້ຍ? ນ້ຳກໍໃສຢູ່. ນ້ຳໃສ ໃສນ້ຳຫັ້ນ. ອັນເບື້ອງນັ້ນປູກຫຍັງກໍນະ? ປູກຢານະ. ປູກຢາບໍ່ນະຫະ? ປູກຢາເປັນຫຼັກເນາະ. ປູກຢາ ເຮັດ ປູກບັກພິກບັກເຂືອນີ້ນະ ຂ້ອຍວ່າເດ້. ອໍ ຖືວ່າສຸດເລີຍເບື້ອງນະ. ຕຶກແລ້ວບາດນີ້. ຖືວ່າແຄມເຊກໍຈະມີສວນໝາກຖົ່ວທຸກຄົນ ຫຼາຍອັນຫຼາຍຢ່າງ ແລ້ວທຸກຄົນເພິ່ນປູກ. ອໍ ປູກມັນ ປູກໝາກຖົ່ວນີ້ເນາະ. ສວນເຈົ້າບໍ່ນີ້ຫາ? ແມ່ນ. ບໍ່ເປັນຫົວປີນີ້ ໝາກຖົ່ວກໍກຳລັງປົ່ງຍອດ ມັນຊິໝາກໃໝ່. ມັນບໍ່ຖ້ວມບໍ່ ນ້ຳມັນຈັກໜ້ອຍນີ້? ຖ້ວມແລ້ວ ຖ້ວມແລ້ວເນາະ. ໂອ້ ສະແດງວ່າກິນໄປຊ່ຳໜຶ່ງແລ້ວແມ່ນບໍ່ນີ້ຫາ? ແມ່ນ ກິນແລ້ວຊ່ຳ ເດ້ ຕຶກແມ່ເດ້ ຫັ້ນເດ້ ມັນຂຶ້ນແລ້ວຫາ. ບໍ່ຕຶກດອກ ຂີ້ຄ້ານ ຂີ້ຄ້ານຄົວ. ຂີ້ຄ້ານຄົວບໍ່? ຫຼາຍແລ້ວຢູ່ເຮືອນ. ອໍ ຜູ້ເຫັນແລ້ວທຸກຄົນ ປາຜູ້ ມັນແລ່ນຫັ້ນເດ້. ຜູ້ວ່າບໍ່ມີຜູ້ ຫັ້ນເດ້ ປາຫຼາຍ. ຫັ້ນເດ້ ເດ້ ມັນແລ່ນຫັ້ນ. ໂອ້ ທາງພຸ້ນມີວັດເນາະ. ຂຶ້ນກັບບ້ານປ່າໃຫຍ່ນີ້ບໍ່ ວັດນີ້ບໍ່? ມີຫຼັງຄາເຮືອນນີ້ບໍ່ ທາງນັ້ນກໍດີ? ຈັກຫຼັງເບື້ອງນະຫາ? ໂອ້ ມີສາມຫຼັງເບື້ອງນະ. ບ້ານຢູ່ລຸ່ມພີ້ເນາະ. ໂອ້. ໂອ້ ຕອນນີ້ກໍມາເບິ່ງບັນຍາກາດທາງເຊພີ່ນ້ອງ ຫຼັງຈາກພາເລາະເບິ່ງບ້ານເພິ່ນ ເປັນບ້ານທີ່ລຶກລັບພີ່ນ້ອງເອີຍ ແຕ່ວ່າອາຊີບເພິ່ນເຮັດຢູ່ບ້ານເພິ່ນນີ້ກໍບໍ່ເຫັນຄົນ ກີ້ນີ້ເບິ່ງກໍບໍ່ຫຼາຍທຸກຄົນ ຈັກເພິ່ນເຮັດຫຍັງພີ່ນ້ອງ ແຕ່ວ່າໜ້າຈະເປັນນາແຊງນີ້ແຫຼະພີ່ນ້ອງເອີຍ ບ້ານເພິ່ນ. ອໍ ຄືໃຫ້ເປັນຫາດຊາຍດີກວ່ານີ້ບໍ່? ແມ່ນ ຫາດກວ້າງກວ່ານີ້. ບ່ອນຂົວໃຫຍ່ຫັ້ນບໍ່? ອໍ ມີວົງດົນຕີລົງບໍ່ແຕ່ລະປີ? ແມ່ນ ມີໂອກາດ ປີນີ້ບໍ່ມີ ພາທຸກຄົນໄປເບິ່ງ. ອ້າວ ໄປທຸກຄົນ ຕອນນີ້ໄປເບິ່ງທີ່ຂົວຊຽງຮົມທຸກຄົນ. ຕອນນີ້ເຮົາກໍຢູ່ທີ່ຫົວຂົວເຊຊັງຊອຍທຸກຄົນ ເປັນຂົວບ້ານຊຽງຮົມພີ່ນ້ອງ ຕອນນີ້ ຕອນນີ້ລົດກຳລັງແລ່ນມາທຸກ ຂົວນີ້ຖືວ່າ ໂອ້ ທຸກຄົນ ຖືວ່າຄວາມຍາວນີ້ຍອດຢ້ຽມຜູ້ສາວພຸ້ນ ໂອ້ ທຸກຄົນເອີຍ ສຸດຍອດເລີຍທຸກຄົນ ໂອ້ ທຸກຄົນເອີຍ ຖືວ່າມາເຫັນຄັ້ງທຳອິດພີ່ນ້ອງ ເປັນຄັ້ງທຳອິດເລີຍນີ້ ຄັນໃຜບໍ່ແຊມນີ້ກໍຖືວ່າຢ້ານບໍ່ແມ່ນງ່າຍເລີຍພີ່ນ້ອງ ຄວາມຍາວນີ້ບໍ່ແມ່ນງ່າຍ ໜ້າຈະປະມານຊິໄດ້ຢູ່ມົ້ງ 100 ກວ່າແມັດເລີຍນີ້ເນາະ ແມ່ນບໍ່ຈານ? 100 ກວ່າເລີຍເນາະ ໜ້າຈະຮອດ 200 ເລີຍທຸກຄົນເອີຍ ອໍ ເປັນຂົວ ໜ້າຈະເປັນຫຼາຍປີແລ້ວເດ້ທຸກຄົນນີ້ໄດ໋ ມາເບິ່ງ ໂອ້ ທຸກຄົນ ມາກັບທີມງານບ່າວພອນຄືເກົ່າພີ່ນ້ອງ ມື້ນີ້ຫາ ໂອ້ ທຸກຄົນ ບັດນີ້ຈະພາທຸກຄົນຍ່າງໄປກ່ອນທຸກຄົນ ປ່ຽນບັນຍາກາດທຸກຄົນ ພາທຸກຄົນເບິ່ງຕອນນີ້ຮະ ອໍ ເປັນຂົວໄມ້ທຸກຄົນ ທາງລຸ່ມເປັນໄມ້ ແຕ່ວ່າຂ້າງນີ້ໜ້າຈະເປັນເຫຼັກທຸກຄົນເອີຍ ຂົວຊັງຊອຍ ຂົວຊັງຊອຍທຸກຄົນເອີຍ ອໍ ບໍ່ເຄີຍມາຈັກເທື່ອພີ່ນ້ອງ ມາເບິ່ງເປັນຕາຢ້ານພີ່ນ້ອງ ຄວາມຍາວວ່າຊັ້ນແຫຼະ ປະມານ 200 ພຸ້ນແຫຼະທຸກຄົນ. ທາງນີ້ຈະເປັນເຊທຸກຄົນ ເຊຊັງຊອຍທຸກຄົນ ເອົາ ໂອ້ ເປັນຕາຢ້ານໄດ໋ພີ່ນ້ອງ ຜູ້ໃດບໍ່ເຄີຍຂີ່ລົດນະ ໂອ້ ທຸກຄົນເອີຍ ເປັນຕາຢ້ານສຸດໆເລີຍທຸກຄົນ ຍັງບໍ່ສຸດຢູ່ປານນີ້ ໂອ້ ທາງນັ້ນຈະເປັນທາງ ໜ້າຈະເປັນທາງເໜືອແຫຼະພີ່ນ້ອງ ມາເບິ່ງ ໂອ້ ທຸກຄົນເອີຍ ລົດບໍ່ໄດ້ຂາດສາຍເລີຍພີ່ນ້ອງ ໂອ້ຍ ທຸກຄົນ ໂອ້ ຈະເປັນລົດແກ່ເຂົ້າເດີພີ່ນ້ອງ. ແຕ່ວ່າເຄີຍໄປເຄີຍມາແລ້ວພີ່ນ້ອງເອີຍ ແຕ່ວ່າຫຼີກກັນບໍ່ໄດ້ພີ່ນ້ອງ ໜ້າຈະເປັນຄັນດຽວ ຖ້າເປັນລົດຈັກກໍໄດ້ຢູ່ພີ່ນ້ອງ. ທາງນີ້ມີແຕ່ໄມ້ພີ່ນ້ອງ. ຖືວ່າສຸດພີ່ນ້ອງ ປະມານ 200 ກວ່າແມັດພີ້ລະພີ່ນ້ອງເອີຍ. ອັນນີ້ເປັນປ້າຍທຸກຄົນ ຂົວເຊຊັງຊອຍທຸກຄົນເອີຍ. ຕອນນີ້ກະບັນດາແຂກຄົນທຸກຄົນ ກາຍໄປກາຍມາ ໂອ້ ທຸກຄົນ ສຸດຍອດເລີຍທຸກຄົນ ຖືວ່າຫຼວງຫຼາຍ. ຕອນນີ້ຊິພາລົງໄປເບິ່ງທາງລຸ່ມພຸ້ນແຫຼະພີ່ນ້ອງ. ໄປກັນພີ່ນ້ອງ. ຕອນນີ້ເຮົາກໍມາຢູ່ທາງລຸ່ມພີ່ນ້ອງ ມາເບິ່ງບັນຍາກາດທາງລຸ່ມພີ່ນ້ອງ. ລົດທາງເທິງເປັນລົດແລ່ນພີ່ນ້ອງເອີຍ ຂົວເຊຊັງຊອຍທຸກຄົນ ຍາວຢຽດພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ເປັນຂົວທີ່ຍາວສຸດໆເລີຍພີ່ນ້ອງ. ຖືວ່າບັນຍາກາດທາງລຸ່ມແມ່ນໄດ້ 200 ແມັດຫາ 200 ປາຍພຸ້ນຂ້ອຍວ່ານີ້. ແມ່ນ ນີ້ຫວ່າງໜຶ່ງຫວ່າງລະຫວ່າງ 50. ຫວ່າງລະ 50 ບໍ່ນີ້ຫາ? ກໍວ່າ 50 ນະ. ໂອ້ ທຸກຄົນເອີຍ ແຕ່ວ່ານ້ຳຊ່ວງນີ້ກໍຂຶ້ນເດ້ພີ່ນ້ອງ ເປັນນ້ຳລົງມາແຕ່ ລົງມາແຕ່ແກ້ງພະລານພີ່ນ້ອງ ລົງມາແຕ່ທາງພຸ້ນເລີຍພີ່ນ້ອງ. ຊ່ວງນີ້ນ້ຳຂຶ້ນ ປູປານານ້ຳກໍຖືວ່າອຸດົມສົມບູນພີ່ນ້ອງ ການຫາຢູ່ຫາກິນ. ໂອ້ ໃຜບໍ່ເຄີຍຂີ່ລົດກໍຢ້ານແຫຼະພີ່ນ້ອງ ບໍ່ເຄີຍຂັບລົດຈັກ ນຶກວ່າຊັ້ນລະ ຄັນບໍ່ແຊມ ແຕ່ວ່າເປັນໄມ້ເພິ່ນປູຫັ້ນນະ. ໂອ້ ເຫັນແລ້ວບໍ່ທຸກຄົນ? ບັນຍາກາດຕອນນີ້ເຮົາກໍມາຢູ່ລຸ່ມຂົວ ສ່ວນຂົວກໍຢູ່ທາງເທິງພີ່ນ້ອງ. ໂອ້ ບັນຍາກາດດີໆ ພີ່ນ້ອງ ມື້ນີ້ມີສາຍລົມເຢັນໆ ພີ່ນ້ອງເອີຍ ຢູ່ທາງລຸ່ມ. ມື້ນີ້ກະໄດ້ໃຫ້ພີ່ນ້ອງມາຖ່າຍພາບໃຫ້ພີ່ນ້ອງເບິ່ງແບບບັນຍາກາດສົດໆ ພາບສວຍໆ ພີ່ນ້ອງ. ຕອນນີ້ກໍຊິໄດ້ຈົບສ່ຳນີ້ກ່ອນເດີພີ່ນ້ອງເດີ. ສ່ວນວ່າຄລິບນີ້ກໍຊິໄດ້ຈົບສ່ຳນີ້ກ່ອນ. ຂໍກາບຄຳວ່າສະບາຍດີ ສະບາຍດີ.